ະນາຄານແຫ່ງ ສປປ ລາວ ໄດ້ອອກແຈ້ງການສັ່ງໂຈະການອະນຸຍາດການດຳເນີນທຸລະກິດບໍລິສັດເຊົ່າສິນເຊື່ອໃນ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງແຈ້ງການຂອງທະນາຄານແຫ່ງ ສປປ ລາວ, ກໍຄືອອກມາຫວ່າງບໍ່ດົນນີ້ເນາະ, ບໍ່ພໍເທົ່າໃດຊົ່ວໂມງກ່ອນໜ້ານີ້ເນາະ, ກໍຄືມີການສັ່ງໂຈະການດຳເນີນທຸລະກິດ ຫຼືວ່າການອະນຸຍາດການດຳເນີນທຸລະກິດບໍລິສັດເຊົ່າສິນເຊື່ອທັງພາຍໃນ ແລະ ກໍຕ່າງປະເທດເນາະ. ພາຍໃນ ສປປ ລາວ ກໍຄືສັ່ງໂຈະໄວ້ກ່ອນ ເພາະວ່າເນາະ ມີຫຼາຍຈົນເກີນໄປເນາະ, ກໍຄືໂຈະໃບອະນຸຍາດການດຳເນີນທຸລະກິດບໍລິສັດເຊົ່າສິນເຊື່ອ ໃຫ້ເຫດຜົນວ່າມີຫຼາຍຈົນເກີນໄປ ແລະ ກໍຍັງບໍ່ມີກຳນົດວ່າຈະໄດ້ກັບມາອອກໃຫ້ອີກເທື່ອເມື່ອໃດເນາະ. ເພາະວ່າຕອນນີ້ນີ້ ບໍລິສັດເຊົ່າສິນເຊື່ອໃນ ສປປ ລາວ ນີ້ຄ່ອນຂ້າງທີ່ຈະຫຼາຍ ເພາະວ່າມັນມີທັງບໍລິສັດພາຍໃນ ແລະ ກໍບໍລິສັດພາຍນອກທີ່ເຂົ້າມາເຮັດທຸລະກິດໃນ ສປປ ລາວ ເນາະ, ກໍເລີຍວ່າເພິ່ນສັ່ງໂຈະ ໃຫ້ເຫດຜົນວ່າຫຼາຍຈົນເກີນໄປ. ດຽວເຮົາຈະອ່ານແຈ້ງການໃຫ້ທ່ານຜູ້ຊົມໄດ້ຮູ້ນຳກັນເນາະ. ກໍຄືແຈ້ງການນີ້ເລກທີ 42/ຫກ ລົງວັນທີ 19 ກຸມພາ ປີ 2025 ນະຄອນຫຼວງວຽງຈັນເນາະ, ກະເຖິງບຸກຄົນ, ນິຕິບຸກຄົນທັງພາຍໃນ ແລະ ກະຕ່າງປະເທດ ທີ່ວ່າມີຈຸດປະສົງຕ້ອງການຢາກດຳເນີນທຸລະກິດບໍລິສັດເຊົ່າສິນເຊື່ອຢູ່ ສປປ ລາວ ເນາະ, ກໍຄືເລື່ອງຂອງການໂຈະຊົ່ວຄາວການອອກອະນຸຍາດດຳເນີນທຸລະກິດບໍລິສັດເຊົ່າສິນເຊື່ອຢູ່ ສປປ ລາວ ເນາະ ແລະ ກະຕາມຂໍ້ຕົກລົງຕ່າງໆເນາະ. ຫ້ອງການຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບ, ປັດຈຸບັນການດຳເນີນທຸລະກິດໃນຮູບແບບບໍລິສັດເຊົ່າສິນເຊື່ອ ໄດ້ຮັບຄວາມສົນໃຈໃນການລົງທຶນຈາກບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ຈຳນວນຂອງສະຖາບັນການເງິນທີ່ບໍ່ແມ່ນທະນາຄານຢູ່ ສປປ ລາວ ໄດ້ມີຈຳນວນເພີ່ມຂຶ້ນຢ່າງຕໍ່ເນື່ອງ, ເຊິ່ງເປັນການສ້າງໂອກາດໃຫ້ກັບປະຊາຊົນສາມາດເຂົ້າເຖິງການບໍລິການທາງດ້ານການເງິນໄດ້ຫຼາຍຂຶ້ນ, ພ້ອມທັງເປັນການປະກອບສ່ວນເຂົ້າໃນການພັດທະນາພື້ນຖານເສດຖະກິດສັງຄົມຂອງ ສປປ ລາວ. ເຖິງຢ່າງໃດກໍຕາມ, ບັນດາສະຖາບັນການເງິນຢູ່ ສປປ ລາວ ຍັງເປັນສະຖາບັນຂະໜາດນ້ອຍເມື່ອທຽບກັບບັນດາປະເທດໃນພາກພື້ນ, ໂດຍສະເພາະຄວາມສາມາດໃນການແຂ່ງຂັນ ກໍຄືການກະກຽມຄວາມພ້ອມໃນການເຊື່ອມໂຍງພາກພື້ນ ແລະ ກະສາກົນຢ່າງຈຳກັດເນາະ, ຍັງຈຳກັດ. ສະນັ້ນ, ເພື່ອທົບທວນ ແລະ ກະປະເມີນຜົນການຈັດຕັ້ງປະຕິບັດບັນດາລະບຽບການ ໃຫ້ໄດ້ຮັບການປັບປຸງດີຂຶ້ນ ແລະ ກະແທດເໝາະກັບການຂະຫຍາຍຕົວທາງດ້ານເສດຖະກິດຂອງ ສປປ ລາວ, ຫ້ອງການຈຶ່ງໄດ້ໂຈະຊົ່ວຄາວເນາະ, ກໍຄືການອອກອະນຸຍາດດຳເນີນທຸລະກິດໃນສະຖາບັນການເງິນທີ່ບໍ່ແມ່ນທະນາຄານເນາະ, ໃນຮູບແບບບໍລິສັດເຊົ່າສິນເຊື່ອ ນັບຕັ້ງແຕ່ວັນທີ 1 ກຸມພາ ປີ 2025 ເປັນຕົ້ນໄປເນາະ. ແລະ ສຳລັບສຳນວນເອກະສານເນາະ ຂໍອະນຸຍາດດຳເນີນທຸລະກິດທີ່ໄດ້ຢັ້ງຢືນເນາະ ທີ່ໄດ້ຍື່ນມາກ່ອນໜ້ານີ້ເນາະ, ໃນກໍລະນີເອກະສານຄົບຖ້ວນຖືກຕ້ອງ ແລະ ສອດຄ່ອງກັບລະບຽບການເນາະ, ກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ຈະສືບຕໍ່ພິຈາລະນາ ແລະ ກະຄົ້ນຄວ້າອອກອະນຸຍາດດຳເນີນທຸລະກິດຕາມລະບຽບການທີ່ກຳນົດໄວ້ເນາະ. ດັ່ງນັ້ນຈຶ່ງໄດ້ແຈ້ງມາຍັງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ກະຕ່າງປະເທດ ທີ່ມີຈຸດປະສົງຢາກຈະດຳເນີນທຸລະກິດບໍລິສັດເຊົ່າສິນເຊື່ອຢູ່ໃນ ສປປ ລາວ ເພື່ອຮັບຊາບເນາະ. ອັນນີ້ກໍຄືແຈ້ງການຈາກທະນາຄານແຫ່ງ ສປປ ລາວ ເນາະ ທີ່ວ່າເພິ່ນໄດ້ແຈ້ງການອອກມາກ່ຽວກັບການອະນຸຍາດການດຳເນີນທຸລະກິດບໍລິສັດເຊົ່າສິນເຊື່ອ, ເພາະວ່າໃນປັດຈຸບັນເນາະ ມີຫຼາຍ, ແຕ່ວ່າຄວາມສາມາດທີ່ວ່າມີປະສິດທິພາບແທ້ໆນີ້ຍັງບໍ່ຫຼາຍ, ເພາະວ່າບໍ່ສາມາດທີ່ຈະແຂ່ງຂັນໃນພາກພື້ນ, ຖ້າທຽບໃສ່ໃນພາກພື້ນປະເທດອ້ອມຂ້າງຂອງເຮົາ, ບໍລິສັດເຊົ່າສິນເຊື່ອໃນຕ່າງປະເທດຄ່ອນຂ້າງທີ່ຈະມີປະສິດທິພາບກວ່າເນາະ. ສະຫຼຸບງ່າຍໆກໍຄືແບບນີ້ເນາະ. ເພື່ອຫຼາຍທ່ານຍັງບໍ່ເຂົ້າໃຈເນາະ ກ່ຽວກັບບໍລິສັດເຊົ່າສິນເຊື່ອເນາະ, ອັນນີ້ກໍຄືໃຫ້ເປັນຄວາມຮູ້ເພີ່ມເຕີມ. ບໍລິສັດເຊົ່າສິນເຊື່ອກໍຄືບໍລິສັດທີ່ດຳເນີນທຸລະກິດທີ່ເຮັດກ່ຽວກັບທຸລະກຳທາງການເງິນຕ່າງໆເນາະ. ຕົວຢ່າງຄືເຮົາຢາກໄດ້ລົດໃໝ່ ກໍໃຫ້ບໍລິສັດຊື້ໃຫ້ກ່ອນ ແລ້ວເຮົາໄປຜ່ອນຕາມຫຼັງ, ຫຼືວ່າເຮົາຢາກໄດ້ເຮືອນໃໝ່ ເຮົາກໍໃຫ້ບໍລິສັດໄປຊື້ໃຫ້ກ່ອນ ແລ້ວເຮົາກໍຜ່ອນຕາມຫຼັງ, ລັກສະນະແບບນີ້ເນາະ. ກໍຄື ຫຼືວ່າຈະເປັນການຢືມເງິນໄປເຮັດທຸລະກິດຕ່າງໆເນາະ, ສ່ວນໃຫຍ່ກໍຈະບໍ່ຄ່ອຍຮັບສິນເຊື່ອ, ຂໍອະໄພ ຈະບໍ່ຮັບເງິນຝາກເນາະ. ສຳລັບບໍລິສັດເຊົ່າສິນເຊື່ອ ສ່ວນໃຫຍ່ຈະເນັ້ນປ່ອຍຢ່າງດຽວເນາະ. ຄືຕ້ອງຍອມຮັບວ່າຫຼັງໆມານີ້ບໍລິສັດເຊົ່າສິນເຊື່ອເນາະ ແມ່ນບູມຫຼາຍໃນ ສປປ ລາວ ຂອງເຮົາເນາະ. ຫຼາຍຄົນໜ້າຈະໄດ້ເຫັນນຳກັນແຫຼະ, ໄປທາງໃດກໍຈະເຫັນບໍລິສັດເຊົ່າສິນເຊື່ອຫຼາຍ. ດຽວນີ້ຢາກຈະຜ່ອນໂທລະສັບ, ຢາກຈະຜ່ອນເຄື່ອງອີເລັກໂທຣນິກ ຫຼືວ່າເຄື່ອງໃຊ້ໄຟຟ້າຕ່າງໆເນາະ, ເຮົາກໍເຂົ້າໄປຫາບໍລິສັດເຫຼົ່ານີ້, ບໍ່ວ່າຈະເປັນບໍລິສັດສີເຫຼືອງ, ບໍລິສັດສີມ່ວງ ແລະ ກໍບໍລິສັດອື່ນໆເນາະ ໃນລາວໃນປັດຈຸບັນຄ່ອນຂ້າງທີ່ຈະຫຼາຍເນາະ. ຄົນລາວກໍຫາກໍຮູ້ຈັກການຜ່ອນຫວ່າງບໍ່ດົນມານີ້, ເພາະວ່າເມື່ອກ່ອນຄົນລາວເຮົາສ່ວນໃຫຍ່ຈະຊື້ສົດໆເນາະ, ກໍຄືຊື້ລົດກະຈ່າຍສົດທັງຄັນ, ຊື້ເຮືອນກະຈ່າຍສົດທັງຄັນເນາະ. ແຕ່ວ່າຫຼັງໆມານີ້ຄົນລາວກະຈະຮູ້ຈັກການຜ່ອນເນາະ, ກໍຄືບໍ່ພໍເທົ່າໃດ 10 ປີມານີ້ ປະມານ 10 ປີ 10 ປາຍປີຢ່າງນີ້ ປະມານນີ້ແຫຼະ ທີ່ວ່າຄົນລາວຮູ້ຈັກການຜ່ອນເນາະ. ແຕ່ກີ້ກໍບໍ່ຄ່ອຍຜ່ອນ ເພາະວ່າ ຂໍອະໄພ ເພາະວ່າເມື່ອກ່ອນຄົນລາວເຮົາຮູ້ສຶກວ່າ ການຜ່ອນນີ້ເປັນຄົນທີ່ບໍ່ລວຍຈິງ ບໍ່ຄ່ອຍມີເງິນ ແຕ່ວ່າຢາກໄດ້ເນາະ. ຕົວຢ່າງຄືການຊື້ລົດໃນເມື່ອກ່ອນ ຖ້າວ່າຕິດປ້າຍສີຂາວກໍເທົ່າກັບຜ່ອນເນາະ ວ່າຊີ້ ຫຼາຍຄົນກໍອາດຈະບໍ່ມັກ ຖ້າວ່າມີການຜ່ອນ ແຕ່ວ່າຂໍໃຫ້ຕິດປ້າຍສີເຫຼືອງ ເພາະວ່າຈະໄດ້ເປັນລົດແບບຊື້ສົດແບບນີ້ເນາະ. ແຕ່ວ່າຫຼັງໆມານີ້ເຂົາເຈົ້າບໍ່ສົນແລ້ວ ກໍຄືຜ່ອນກໍຜ່ອນ ໃຫ້ຄົນຮູ້ໄປເລີຍເນາະ. ແຕ່ກ່ອນນີ້ເຮົາມີຄ່ານິຍົມເດີມໆ ກໍຄືແບບວ່າຢາກໄດ້ຫຍັງກໍຊື້ສົດເທົ່ານັ້ນ ຖ້າບໍ່ມີເງິນກໍຈະບໍ່ຊື້ເນາະ. ແຕ່ວ່າຄ່ານິຍົມແບບນີ້ໃນຕ່າງປະເທດນີ້ເຂົາເບິ່ງວ່າແປກ ເພາະວ່າເປັນການເອົາເງິນໄປລົງບ່ອນດຽວແທນທີ່ຈະເອົາເງິນໄປໝູນເນາະ. ສຳລັບຢູ່ຕ່າງປະເທດນີ້ເຂົາມັກຜ່ອນ ເພາະວ່າເຂົາເຈົ້າຈະໃຊ້ເງິນສົດໃນການໄປເຮັດທຸລະກິດອື່ນໆ ໃຫ້ເງິນໄປຫາເງິນເນາະ ແລ້ວກໍເອົາສ່ວນຕ່າງມາຈ່າຍຄ່າອັນນີ້ລະ ຄ່າສິນເຊື່ອເນາະ. ແລະບັດນີ້ ຄືແຕ່ວ່າຫຼັງໆມານີ້ເນາະ ຄ່ານິຍົມແບບນີ້ມັນຄ່ອຍໆຫາຍໄປ ແລ້ວກໍມີການຜ່ອນຫຼາຍຂຶ້ນ. ຕົວຢ່າງຄືການຜ່ອນລົດໃຫຍ່ແບບນີ້ ເມື່ອກ່ອນນີ້ບໍ່ມີເນາະ ແຕ່ວ່າຫຼັງໆມານີ້ເຫັນຫຼາຍເນາະ ຊຸມື້ນີ້ຫຼາຍແລ້ວເນາະ ສຳລັບການຜ່ອນລົດຜ່ອນລາງເນາະ ບໍ່ວ່າຈະເປັນລົດຈັກ ລົດໃຫຍ່ ໂທລະສັບມືຖື ຄອມພິວເຕີ ເຄື່ອງໃຊ້ໄຟຟ້າ ແມ້ແຕ່ທີ່ດິນກໍຜ່ອນໃນປັດຈຸບັນເນາະ. ການຜ່ອນນີ້ບູມຫຼາຍທີ່ສຸດເນາະ ເທົ່າທີ່ຈື່ໄດ້ເນາະ ໃນຊ່ວງທີ່ຜ່ານມາທີ່ວ່າບູມສຸດໃນການຜ່ອນລົດໃຫຍ່ ກໍຄືມັນມີບໍລິສັດໜຶ່ງເນາະ ທີ່ເປັນບໍລິສັດຂອງຄົນລາວຮ່ວມກັບບໍລິສັດເກົາຫຼີ ທີ່ວ່ານຳລົດແບຣນເກົາຫຼີເນາະ ເຂົ້າມາຂາຍໃນລາວເຮົາ. ຕອນນັ້ນນີ້ເຂົາຖືວ່າເຮັດການຕະຫຼາດໄດ້ດີເນາະ ກໍຄືຕອນນັ້ນຄົນລາວເຮົາແຫ່ກັນໄປຜ່ອນລົດກັບບໍລິສັດດັ່ງກ່າວນີ້ຄ່ອນຂ້າງທີ່ຈະຫຼາຍເນາະ ເພາະວ່າໂປຣໂມຊັນເຂົາດີເນາະ ເພາະວ່າຂໍ້ສະເໜີເຂົາເຈົ້າດີ ດາວໜ້ອຍ ແລ້ວກໍຜ່ອນນານ 8 ປີ 12 ປີແບບນີ້ເນາະ ຄ່ອນຂ້າງທີ່ຈະນານ. ສະນັ້ນເຮັດໃຫ້ຄົນໄປຜ່ອນນຳບໍລິສັດນີ້ຫຼາຍເນາະ ກໍຄືບໍລິສັດຂອງຄົນລາວໄປຮ່ວມກັບເກົາຫຼີເນາະ ໃນການນຳລົດແບຣນເກົາຫຼີເຂົ້າມາຂາຍໃນລາວເຮົາ ຫຼາຍທ່ານອາດຈະຮູ້ນຳກັນເນາະ. ແລະຫຼັງໆມານີ້ກໍພົບວ່າບັນຫາໜີ້ເສຍເນາະ ຈາກການຜ່ອນລົດທີ່ວ່າເຂົາເຈົ້າບໍ່ມີຄວາມສາມາດໃນການຈ່າຍຜ່ອນເນາະ ກໍຄືມັນເປັນໜີ້ເສຍ ເພາະວ່າຄົນຜ່ອນບໍ່ໄຫວ. ຫຼັງໆມານີ້ເຮົາກໍເຈີວິກິດຫຼາຍຢ່າງ ບໍ່ວ່າຈະເປັນໂຄວິດ ບໍ່ວ່າຈະພິດເສດຖະກິດຕ່າງໆ ເຮົາກໍຫາລາຍໄດ້ໜ້ອຍເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນບໍ່ມີຄວາມສາມາດທີ່ຈະຜ່ອນຕໍ່ໄດ້ ບໍລິສັດກໍມາຍຶດລົດເອົາຄືນໄປເນາະ ແລະບໍລິສັດກໍໄປຂາຍອອກໃນລາຄາທີ່ມັນຖືກ ເປັນລົດມືສອງເນາະ ລາຄາກໍຄ່ອນຂ້າງທີ່ຈະຕົກ ຄັນລົດມາຈາກບໍລິສັດນີ້ເນາະ. ຫຼັງໆມານີ້ການຜ່ອນສິນຄ້າອື່ນໆກໍໄດ້ຮັບຄວາມນິຍົມບໍ່ຕ່າງຫຍັງກັບການຜ່ອນລົດໃຫຍ່ເນາະ ພວກໂທລະສັບມືຖື ພວກຄອມພິວເຕີ ເຄື່ອງໃຊ້ໄຟຟ້າ ໂທລະທັດ ຕູ້ເຢັນ ອີ່ຫຍັງຕ່າງໆ ໄມໂຄຣເວຟເນຍ ຄ່ອນຂ້າງທີ່ຈະມີການຜ່ອນຫຼາຍເນາະ ຫຼັງໆມານີ້ເນາະ. ເພາະວ່າຫຼາຍຄົນກໍບໍ່ມີເງິນສົດທີ່ຈະໄປຊື້ ບາງທີມີເງິນສົດ ແຕ່ວ່າມີຫຼາຍຢ່າງທີ່ຈະເຮັດ ຄ່າໂຮງຮຽນ ຄ່ານັ້ນຄ່ານີ້ຂອງລູກເນາະ ກໍເຮັດ ກໍຈ່າຍໄປ ແລ້ວກໍເຄື່ອງໃຊ້ໄຟຟ້າໃນຄົວເຮືອນກໍຜ່ອນເອົາເນາະ. ຕົວຢ່າງຄືການຜ່ອນເຄື່ອງອີເລັກໂທຣນິກກັບບໍລິສັດເຊົ່າສິນເຊື່ອສີມ່ວງນີ້ ຖືວ່າໄດ້ຮັບຄວາມນິຍົມຫຼາຍທີ່ສຸດເນາະ ບໍລິສັດເຊົ່າສິນເຊື່ອສີມ່ວງ ທີ່ວ່າເຂົາເຈົ້າມີການຜ່ອນໂທລະສັບນີ້ຫຼາຍເນາະ ແລ້ວກໍມີຂໍ້ສະເໜີດີ ແລ້ວກໍມີຄວາມນິຍົມແບບຕໍ່ເນື່ອງສຳລັບບໍລິສັດສີມ່ວງເນາະ. ບໍ່ແປກເລີຍວ່າເປັນຫຍັງເນາະ ບໍລິສັດເຊົ່າສິນເຊື່ອມັນຈຶ່ງເພີ່ມຂຶ້ນໄວເນາະ ຄືນີ້ແຫຼະ ແຈ້ງການເພິ່ນອອກມາ ເພິ່ນບອກວ່າບໍລິສັດເຊົ່າສິນເຊື່ອໃນລາວນີ້ ທັງພາຍໃນ ແລະ ຕ່າງປະເທດນີ້ເພີ່ມຂຶ້ນຫຼາຍເນາະ ເພີ່ມຂຶ້ນຫຼາຍແຮງ ກໍຍ້ອນແນວນີ້ແຫຼະ ເພາະວ່າຫຼັງໆມານີ້ຄົນລາວຮູ້ຈັກການຜ່ອນ ແລະກໍຜ່ອນກັນອຶກກະທຶກເນາະ. ສະນັ້ນຈຶ່ງເຮັດໃຫ້ບໍລິສັດເຫຼົ່ານີ້ເຂົາເຈົ້າເຫັນໂອກາດໃນການທີ່ຈະມາປ່ອຍສິນເຊື່ອ ແລະກໍສ້າງກຳໄລໃຫ້ກັບບໍລິສັດ. ສະນັ້ນເຂົາຈຶ່ງມີການຈົດທະບຽນຫຼາຍ ຈົນທະນາຄານແຫ່ງ ສປປ ລາວ ເພິ່ນໄດ້ອອກມາໂຈະຊົ່ວຄາວໃນການອະນຸຍາດໃບອະນຸຍາດດຳເນີນທຸລະກິດເນາະ ກໍຄືໂຈະໄວ້ກ່ອນເນາະ ເພາະວ່າມັນຫຼາຍເກີນແລ້ວໃນປັດຈຸບັນ ກໍຄືຕ້ອງມາຂັດຄຸນນະພາບນຳກັນເນາະ ແລະ ອັນນີ້ກໍຄືວ່າແລ້ວມັນບໍ່ແປກເນາະ ທັງທີ່ບໍລິສັດພາຍໃນ ແລະກະບໍລິສັດທີ່ເຂົ້າມາຈາກຕ່າງປະເທດນີ້ແຂ່ງຂັນກັນດຸເດືອດໃນປັດຈຸບັນເນາະ. ບໍລິສັດພາຍໃນກະບໍ່ຄ່ອຍອັນນັ້ນປານໃດດອກ ຄັນຊິເວົ້າບໍລິສັດພາຍໃນບໍ່ຄ່ອຍໄດ້ຮັບຄວາມນິຍົມປານໃດ. ສ່ວນໃຫຍ່ບໍລິສັດທີ່ໄດ້ຮັບຄວາມນິຍົມຈະເປັນບໍລິສັດທີ່ມາຈາກຕ່າງປະເທດ ໂດຍສະເພາະບໍລິສັດສີເຫຼືອງທີ່ມາຈາກປະເທດໄທ ແລະກະບໍລິສັດສີມ່ວງເນາະ ບໍລິສັດສີມ່ວງກໍເຂົ້າມາແຂ່ງຂັນກັນຫຼາຍ. ນີ້ ສອງບໍລິສັດນີ້ຖືວ່າເປັນບໍລິສັດທີ່ຄົນລາວຮູ້ຈັກຫຼາຍທີ່ສຸດເນາະ ແລ້ວກະແຂ່ງຂັນກັນດຸເດືອດໃນການຫາລູກຄ້າເນາະ. ລູກຄ້າຄົນລາວກໍມີທາງເລືອກຫຼາຍຂຶ້ນ ເພາະມັນມີບໍລິສັດທີ່ມາເຊົ່າສິນເຊື່ອເນາະຫຼາຍ ປ່ອຍສິນເຊື່ອຫຼາຍ ແບບນີ້ກໍຈະເຮັດໃຫ້ຄົນລາວເຮົາມີທາງເລືອກຫຼາຍຂຶ້ນ ແລ້ວກໍຂໍ້ສະເໜີກໍຈະຖືກໃຈຄົນຜ່ອນຫຼາຍຂຶ້ນເນາະ ເພາະວ່າບໍລິສັດເຂົາເຈົ້າແຂ່ງຂັນກັນເອງເນາະ ມັນກໍຈະເຮັດໃຫ້ດອກເບ້ຍມັນຖືກ ຫຼືວ່າຂໍ້ສະເໜີຕ່າງໆມັນດີຂຶ້ນ. ຜູ້ທີ່ວ່າໄດ້ຮັບຜົນປະໂຫຍດກໍຄືອັນນີ້ແຫຼະ ຜູ້ໄປໃຊ້ບໍລິການກໍຄືຄົນລາວເຮົານີ້ແຫຼະເນາະ. ແລະ ສະພາບເສດຖະກິດຂອງລາວເນາະ ຍິ່ງເປັນແບບນີ້ເນາະ ການເຊົ່າສິນເຊື່ອຍິ່ງເປັນທີ່ຕ້ອງການສູງເນາະ. ສະນັ້ນບໍລິສັດນີ້ກໍເລັ່ງມາຈົດທະບຽນ ຈົດທະບຽນ ຈົດທະບຽນເນາະ ເພາະວ່າຄົນລາວເຮົານີ້ຫຼັງໆມານີ້ຄວາມສາມາດໃນການຊື້ ຫຼືວ່າບັນຫາເລື່ອງຂອງພິດເສດຖະກິດ ລວມທັງຄ່າຄອງຊີບຕ່າງໆ ມັນເຮັດໃຫ້ຄົນລາວເຮົານີ້ບໍ່ມີຄວາມສາມາດທີ່ຈະຊື້ແບບຂອງເປັນຊິ້ນເປັນອັນຄືກັບເມື່ອກ່ອນເນາະ. ສະນັ້ນຕ້ອງໄດ້ຜ່ອນກັບບໍລິສັດເຫຼົ່ານີ້. ສະນັ້ນບໍລິສັດເຫຼົ່ານີ້ແຫຼະເປັນທາງເລືອກທີ່ດີ ເປັນທີ່ເພິ່ງຂອງຄົນລາວໃນປັດຈຸບັນເນາະ. ຄົນລາວເຮົາກໍມີລາຍໄດ້ຕ່ຳຢູ່ແລ້ວເນາະ ແລ້ວກໍບວກກັບຄ່າຄອງຊີບທີ່ວ່າມັນສູງຂຶ້ນແບບກ້າວກະໂດດໃນໄລຍະເວລາອັນສັ້ນ ບໍ່ພໍເທົ່າໃດປີທີ່ຜ່ານມາເນາະ ຄ່າເງິນກີບນີ້ເສື່ອມລົງຫຼາຍ ແລ້ວກໍເຮັດໃຫ້ຄ່າຄອງຊີບຂອງຄົນລາວນີ້ມັນກ້າວກະໂດດຂຶ້ນເນາະ. ຄວາມສາມາດໃນການຊື້ສິ່ງຂອງຕ່າງໆຫຼຸດຮວບລົງພໍໆກັບຄ່າເງິນກີບເນາະ ກໍຄືຫຼຸດຮວບລົງຫຼາຍເນາະ. ຄວາມສາມາດແຕ່ກ່ອນນີ້ ສົມມຸດວ່າ ຄືເງິນລ້ານໜຶ່ງນີ້ຊື້ຕູ້ເຢັນໄດ້ ແຕ່ວ່າໃນປັດຈຸບັນຊື້ບໍ່ໄດ້ເນາະ ຊື້ໝໍ້ຫຸງເຂົ້າຍັງບໍ່ໄດ້ເນາະ ຄັນວ່າເງິນສ່ຳເກົ່າ ເນາະ ແບບເອົາດີໆໜ້ອຍໜຶ່ງນີ້ບໍ່ໄດ້ຊ້ຳ ຄືແບບວ່າມັນຖືກລົງຫຼາຍ ຄວາມສາມາດການຊື້ຂອງຄົນລາວມັນໜ້ອຍ ພໍໆກັບຄ່າເງິນກີບ ແລະກະທັງໆທີ່ຄວາມຕ້ອງການນຳໃຊ້ພວກສິນຄ້າອຸປະກອນຕ່າງໆນີ້ ເຮົາຍັງຢາກໃຊ້ເທົ່າເດີມ ແຕ່ວ່າເງິນເຮົາມັນທີ່ຫາໄດ້ ສົມມຸດວ່າຫາໄດ້ເງິນເດືອນເດືອນ 5 ລ້ານເນາະ ແຕ່ວ່າຄ່າເງິນມັນອ່ອນລົງ ສະນັ້ນຄວາມສາມາດຊື້ຂອງເຮົາມັນກໍບໍ່ເຖິງລະ ເຮົາຊິຜ່ອນຍັງຜ່ອນບໍ່ໄດ້ຊ້ຳ ສ່ຳວ່າຄັນວ່າເງິນເດືອນ 5 ລ້ານເນາະ ຄັນວ່າຊິໄປຜ່ອນ iPhone 15 16 ແບບນີ້ເນາະ ຍາກເນາະ ບ້ານເຮົານີ້ຍາກ ຄັນວ່າແບບ ຄັນບໍ່ຫາຊ່ອງທາງເພີ່ມລາຍໄດ້ແທ້ໆເນາະ ທັງໆທີ່ລາຍໄດ້ເທົ່າເດີມ ແຕ່ວ່າຄ່າເງິນມັນຫຼຸດເນາະ ຄວາມສາມາດໃຊ້ຈ່າຍມັນກໍຫຼຸດລົງເນາະ ການກິນການຢູ່ກໍຍັງເທົ່າເດີມຢູ່ເນາະ ສະນັ້ນຕ້ອງໄດ້ຫາເພີ່ມ. ສະນັ້ນບໍລິສັດເຊົ່າສິນເຊື່ອນີ້ແຫຼະ ຖືວ່າເປັນຕົວຊ່ວຍທີ່ດີ ເປັນຕົວເພິ່ງພາທີ່ດີເນາະ ກໍຄື ຊິວ່າຈັ່ງໃດ ກໍຄືເຮັດໃຫ້ເຮົາໄດ້ຈ່າຍໜ້ອຍໃນແຕ່ລະເດືອນ ເຖິງແມ່ນວ່າມັນຈະຜ່ອນຍາວ ໄດ້ຈ່າຍດອກເບ້ຍກໍຕາມ ແຕ່ວ່າມັນບໍ່ໄດ້ແບບວ່າ ບໍ່ໄດ້ຂູດເລືອດຂູດເນື້ອເນາະ ບໍ່ໄດ້ຂູດເລືອດຂູດເນື້ອເພື່ອທີ່ຈະໄປຈ່າຍເນາະ ກໍຄືເຮົາຈ່າຍເທື່ອລະໜ້ອຍ ເທື່ອລະໜ້ອຍໄປ ແຕ່ວ່າຢ່າໄປຜ່ອນພ້ອມກັນຫຼາຍຢ່າງ ບາງທີຜ່ອນໂທລະທັດແດ່ ໝໍ້ຫຸງເຂົ້າແດ່ ແບບໂທລະສັບມືຖືແດ່ ແບບນີ້ລຳບາກ ບອກເລີຍວ່າແບບນີ້ນີ້ລຳບາກແທ້ ເພາະສະນັ້ນຜ່ອນໄປເທື່ອລະອັນດີກວ່າເນາະ ຜ່ອນຈົບແລ້ວກໍຈັ່ງຜ່ອນຕົວໃໝ່. ແລະໃນຂະນະດຽວກັນ ບໍລິສັດເຊົ່າສິນເຊື່ອກໍເປັນຕົວເລັ່ງເຮັດໃຫ້ໜີ້ສິນພາກຄົວເຮືອນນີ້ມັນເພີ່ມຂຶ້ນເນາະ ເຖິງແມ່ນວ່າຕົວບໍລິສັດເຊົ່າສິນເຊື່ອນີ້ມັນຈະເປັນທີ່ເພິ່ງຂອງຫຼາຍຄົນ ແຕ່ໃນຂະນະດຽວກັນ ບໍລິສັດເຊົ່າສິນເຊື່ອກໍເປັນຕົວເລັ່ງເຮັດໃຫ້ໜີ້ສິນໃນພາກຄົວເຮືອນ ຫຼືວ່າພາກປະຊາຊົນນີ້ມັນເພີ່ມຂຶ້ນເນາະ ເພາະວ່າທຸກຄົນກໍຜ່ອນ ຜູ້ນີ້ກໍຜ່ອນ ຜູ້ນີ້ກໍຜ່ອນ ເຮັດໃຫ້ໜີ້ສິນຄົວເຮືອນມັນເພີ່ມຂຶ້ນເນາະ. ອັນນີ້ກໍເຫັນໄດ້ຊັດເຈນວ່າມັນກ້າວກະໂດດ ຫຼັງໆມານີ້ແຮ່ງເຮັດໃຫ້ເພີ່ມຂຶ້ນຫຼາຍ ເພາະວ່າຫຼາຍຄົນນີ້ບໍ່ມີທີ່ເພິ່ງ ກໍຕ້ອງໄປຫາບໍລິສັດເຊົ່າສິນເຊື່ອເນາະ ຢາກໄດ້ຫຍັງກໍໄປຫາເຂົາເຈົ້າ ສະນັ້ນໜີ້ສິນເຮົາເພີ່ມຂຶ້ນແນ່ນອນເນາະ. ໜ້າເສຍດາຍ ຂໍ້ມູນຕົວເລກໜີ້ສິນພາກຄົວເຮືອນຂອງລາວມັນຫາບໍ່ໄດ້ເນາະ ມັນບໍ່ຄືຢູ່ຕ່າງປະເທດຫາງ່າຍ ແຕ່ວ່າໜີ້ສິນຢູ່ບ້ານເຮົາໃນຂໍ້ມູນຕ່າງໆ ແບບທີ່ມັນເປັນທາງການນີ້ຫາຍາກຫຼາຍເນາະ ສະນັ້ນກໍເລີຍວ່າບໍ່ໄດ້ເອົາມາໃຫ້ເບິ່ງເນາະ. ເຊື່ອວ່າຄອບຄົວທີ່ມີລາຍໄດ້ປານກາງຫາເນາະ ລາຍໄດ້ຕ່ຳ ຈະມີໜີ້ສິນເນາະໃນຄົວເຮືອນເນາະ. ຄັນວ່າຄອບຄົວໃດທີ່ບໍ່ມີໜີ້ສິນນີ້ຖືວ່າໂອເຄເດ້ ຄັນວ່າຢູ່ໃນວຽງຈັນໃນປັດຈຸບັນເນາະ ຄ່າຄອງຊີບມັນສູງແບບນີ້ ແລະຄອບຄົວໃດທີ່ວ່າບໍ່ມີໜີ້ສິນໃນເຮືອນເລີຍນີ້ ແບບນີ້ໂອເຄເດ້ ຖືວ່າເປັນຄອບຄົວທີ່ມີຄຸນນະພາບ. ແຕ່ຖ້າວ່າເຮົາເບິ່ງຈາກສະພາບການຕົວຈິງເນາະ ຄອບຄົວທີ່ມີລາຍໄດ້ປານກາງ ກໍຄືພະນັກງານລັດທົ່ວໄປຫັ້ນນະ ເອີ້ນວ່າພະນັກງານທີ່ວ່າປານກາງເນາະ ເຖິງແມ່ນວ່າຄົນອື່ນຈະເບິ່ງວ່າມັນໜ້ອຍ ແຕ່ວ່າສຳລັບບ້ານເຮົາ ບ້ານເຮົາຄືປານກາງ ສົມມຸດວ່າມີເງິນເດືອນລັດຖະການປະມານ 2-3 ລ້ານຂຶ້ນໄປ ອັນນີ້ຖືວ່າເປັນລາຍໄດ້ປານກາງເນາະ. ຄັນວ່າຕ່ຳແທ້ກໍຫຼັກລ້ານ ລ້ານປາຍ 2 ລ້ານແບບນີ້ ອັນນີ້ກໍຖືວ່າຕ່ຳເນາະ. ສ່ວນໃຫຍ່ນະ ຖ້າຄອບຄົວລະດັບນີ້ ສ່ວນໃຫຍ່ມີໜີ້ສິນໃນຄອບຄົວຢູ່ແລ້ວເນາະ ເພາະວ່າມັນບໍ່ພຽງພໍໃນແຕ່ລະເດືອນ. ຖ້າຄອບຄົວທີ່ມີລູກມີເຕົ້າເນາະ ຄ່າໂຮງຮຽນ ຄ່າກິນ ຄ່າຢູ່ ຄ່ານົມ ຄ່າແພມເພີດ ແບບນີ້ ເຮັດໃຫ້ມັນບໍ່ພຽງພໍ ກໍຕ້ອງເປັນໜີ້ສິນເນາະ ເຊື່ອວ່າແບບນັ້ນເນາະ. ແລະຍິ່ງຄອບຄົວທີ່ວ່າມີການໃຊ້ຈ່າຍເກີນໂຕ ຟຸມເຟືອຍ ໃຊ້ຈ່າຍຟຸມເຟືອຍ ຊື້ສິ່ງຂອງເລື້ອຍໆແບບນີ້ ຊື້ສິ່ງຂອງຟຸມເຟືອຍ ພວກໂທລະສັບມືຖື ຫຼືວ່າໄປເລາະໄປຫຼິ້ນຫຼາຍເນາະ ຊຸມເຫຼົ້າຊຸມເບຍກັນຫຼາຍແບບນີ້ເນາະ ແນ່ນອນໜີ້ສິນມັນຍິ່ງສູງຂຶ້ນເນາະ. ສິ່ງທີ່ຄົນລາວມັກຜ່ອນຫຼາຍທີ່ສຸດທີ່ເຮົາເຫັນເນາະ ສຳລັບໃນບ້ານເຮົາທົ່ວໄປເລີຍ ທີ່ວ່າເຮົາເຫັນສ່ວນໃຫຍ່ກໍຄືຈະເປັນລົດໃຫຍ່. ລົດໃຫຍ່ນີ້ໜ້າຈະມາອັນດັບໜຶ່ງສຳລັບການຜ່ອນ ເພາະວ່າຫຼາຍຄອບຄົວຊື້ບໍ່ໄດ້ເນາະ ເອົາເງິນສົດໄປຊື້ບໍ່ໄດ້ແລ້ວໃນປັດຈຸບັນ ສຳລັບຄົນທີ່ວ່າຢູ່ໃນເຂດຕົວເມືອງເນາະ. ຄັນວ່າຢູ່ບ້ານນອກບ້ານນານີ້ ເຂົາຂາຍດິນຂາຍດອນ ຂາຍງົວຂາຍຄວາຍມາຊື້ແບບນີ້ ໂອເຄ ເຂົາຍັງສາມາດທີ່ຈະຊື້ໄດ້ເນາະ. ສ່ວນໃຫຍ່ມັກຜ່ອນລົດໃຫຍ່ ແລະກະເຄື່ອງອີເລັກໂທຣນິກ ພວກໂທລະສັບມືຖື ຄອມພິວເຕີ ແລະກະເຄື່ອງໃຊ້ໄຟຟ້າໃນຄົວເຮືອນ ແລະກະລວມທັງພວກອະສັງຫາລິມະຊັບທີ່ວ່າມີການຜ່ອນ ບໍ່ວ່າຈະເປັນເຮືອນ ຫຼືບໍ່ວ່າຈະເປັນພວກທີ່ດິນຈັດສັນແບບນີ້ເນາະ ກໍຈະມີການຜ່ອນຫຼາຍສຳລັບຄົນລາວເຮົາ. ຄືຫຼັງໆມານີ້ເນາະ ທີ່ດິນຈັດສັນ ຖ້າເປັນເມື່ອກ່ອນເຂົາກໍຈະຊື້ເປັນຕອນ ກໍຄືຈ່າຍສົດ ຈ່າຍສົດເນາະ ແຕ່ພໍມາເຈີຊ່ວງໂຄວິດ ແລະກະວິກິດເສດຖະກິດແບບນີ້ ຫຼາຍຄົນກໍຫັນມາຜ່ອນຫຼາຍຂຶ້ນເນາະ ແທນທີ່ຈະຊື້ສົດ ເພາະວ່າຄວາມສາມາດຈ່າຍມັນບໍ່ມີແລ້ວ ກໍຕ້ອງໄດ້ຜ່ອນໄປຍາວໆກັນເນາະ 3 ປີ 4 ປີ 5 ປີ ຫຼືວ່າຮອດ 7-8 ປີກໍມີ ມັນແລ້ວແຕ່ເນາະ ແຕ່ແລ້ວແຕ່ການຕະຫຼາດຂອງແຕ່ລະບໍລິສັດເນາະ. ແລະບັດນີ້ສາເຫດທີ່ເຮັດໃຫ້ທະນາຄານແຫ່ງ ສປປ ລາວ ມີການໂຈະຊົ່ວຄາວໃບອະນຸຍາດດຳເນີນທຸລະກິດເຊົ່າສິນເຊື່ອໃນ ສປປ ລາວ ເນາະ ເຫດຜົນເພິ່ນກໍຄືມັນມີຫຼາຍຈົນເກີນໄປເນາະ ເຫດຜົນເພິ່ນກໍຄືມີຫຼາຍຈົນເກີນໄປເທົ່ານັ້ນ. ເພາະວ່າຕອນນີ້ນີ້ອະນຸຍາດໄປຫຼາຍແລ້ວ ກະຄືຄວາມສາມາດໃນການແຂ່ງຂັນຂອງບໍລິສັດທີ່ມີໃນລາວນີ້ ມັນບໍ່ສູ້ກັບໃນພາກພື້ນ ກໍຄືແບບວ່າສູ້ກັບຕ່າງປະເທດບໍ່ໄດ້ເນາະ ແລ້ວກະມັນມີບໍລິສັດຕ່າງຊາດທີ່ວ່າເຂົ້າມາເຮັດໃນ ສປປ ລາວ ຫຼາຍ ຄືບໍລິສັດຄົນລາວເຮົານີ້ສູ້ເຂົາບໍ່ຄ່ອຍໄດ້ດອກເນາະ ກໍຄືມັນບໍ່ຄ່ອຍດັງເນາະ. ແລະທີ່ຈິງນະ ໜ້າຈະມີຜົນກະທົບດ້ານອື່ນໆນຳ ມັນບໍ່ສະເພາະແຕ່ວ່າຫຼາຍດອກ ທີ່ຈິງມັນກໍມີຜົນກະທົບດ້ານອື່ນໆນຳ ທີ່ວ່າເປັນປັດໄຈເຮັດໃຫ້ມີການໂຈະ ມັນບໍ່ສະເພາະແຕ່ວ່າຫຼາຍເກີນໄປດອກເນາະ ເພາະວ່າເລື່ອງຄວາມສາມາດ ປະສິດທິພາບໃນການດຳເນີນງານ ຫຼືວ່າຫຍັງຕ່າງໆ ກໍໜ້າຈະມີຜົນການກ່ຽວຂ້ອງ ຄືບາງທີຈົດມາແລ້ວກໍບໍ່ເຄື່ອນໄຫວ ຫຼືວ່າບໍ່ມີຜົນກຳໄລ ລັດບໍ່ມີລາຍໄດ້ຫຍັງແບບນີ້ ກໍໜ້າຈະເປັນປັດໄຈໜຶ່ງເນາະ ທີ່ເຮັດໃຫ້ມີການໂຈະໄວ້ກ່ອນ ເພາະວ່າຢາກຄາດໃຫ້ບໍລິສັດເຫຼົ່ານີ້ເນາະ ມີປະສິດທິພາບຫຼາຍຂຶ້ນໃນການດຳເນີນງານ ກໍຄືຢາກໃຫ້ຜົນການດຳເນີນງານມັນດີ ແລ້ວກະຈະມີການເສຍພາສີຫຼາຍຂຶ້ນ ພາສີລາຍໄດ້ຫຍັງແບບນີ້ເນາະ ກໍຈະເຮັດໃຫ້ລັດມີລາຍໄດ້. ແຕ່ຖ້າວ່າ ຈົດມາຫຼາຍໆໆໆ ແລ້ວບໍ່ເຄື່ອນໄຫວຫຍັງເນາະ ບໍ່ຄ່ອຍມີລາຍໄດ້ແບບນີ້ກະມັນເສຍລະລະເນາະ. ສະນັ້ນໃຫ້ຈົດໜ້ອຍໆ ແລ້ວກະໃຫ້ບໍລິສັດມັນມີປະສິດທິພາບຫຼາຍຂຶ້ນດີກວ່າເນາະ ໃຫ້ເຂົາເຈົ້າແຂ່ງຂັນກັນໃນຕະຫຼາດເອງເນາະ. ເພາະວ່າດຽວນີ້ຄົນລາວເຮົາກໍຕ້ອງການທີ່ຈະໃຊ້ບໍລິການບໍລິສັດເຊົ່າສິນເຊື່ອຄ່ອນຂ້າງທີ່ຈະຫຼາຍເນາະ ແຕ່ວ່າຂ້າພະເຈົ້າເອງຍັງບໍ່ເຄີຍໃຊ້ຈັກເທື່ອ ເພາະວ່າບໍ່ເຄີຍຜ່ອນຫຍັງເລີຍໃນຊີວິດ ກໍຄືຖ້າຢາກໄດ້ຫຍັງກໍພະຍາຍາມຫາເງິນແລ້ວກໍໄປຊື້ເອົາເນາະ ເພາະວ່າບໍ່ຢາກເປັນໜີ້ ເພາະວ່າເປັນໜີ້ແລ້ວທົນແຮງກົດດັນບໍ່ໄຫວ ຢ້ານຫາເງິນບໍ່ໄດ້ໃນແຕ່ລະເດືອນ ເພາະວ່າການເຮັດຢູທູບດຽວນີ້ກໍບໍ່ຄ່ອຍໄດ້ຫຼາຍປານໃດແລ້ວເນາະ ບໍ່ຄືເມື່ອກ່ອນເນາະ. ດຽວນີ້ກໍລາຍໄດ້ກໍຄ່ອນຂ້າງທີ່ຈະຕົກໄປຫຼາຍ ເຫຼືອຢູ່ປະມານ 30% ເທົ່ານັ້ນເນາະ. ແລະ ບັດນີ້ທີ່ສຳຄັນເນາະ ກໍຄືເພິ່ນອອກແຈ້ງການນີ້ໂຈະເນາະ ກໍຄືຍັງບໍ່ມີກຳນົດເນາະ ບໍ່ມີກຳນົດວ່າມື້ໃດຈະກັບມາອອກໃບອະນຸຍາດໃຫ້ດຳເນີນທຸລະກິດເຊົ່າສິນເຊື່ອໄດ້ເນາະ ຄືຕອນນີ້ນີ້ໂຈະໄວ້ກ່ອນເນາະ. ຖ້າວ່າມີຄວາມຄືບໜ້າ ຫຼືວ່າເພິ່ນອອກແຈ້ງການເພີ່ມເຕີມເນາະ ທາງຊ່ອງຂອງເຮົາກໍຈະມີການນຳສະເໜີເພີ່ມເຕີມ. ສຳລັບທ່ານໃດທີ່ວ່າຢາກຮູ້ຂໍ້ມູນກ່ຽວກັບການຈົດທະບຽນ ຫຼືວ່າການອອກໃບອະນຸຍາດໃຫ້ກັບບໍລິສັດເຊົ່າສິນເຊື່ອໃນ ສປປ ລາວ ເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບຄົນລາວເຮົາ ຜູ້ທີ່ວ່າມີພຶດຕິກຳສ່ຽງເນາະ ອັນນີ້ແມ່ນອັນຕະລາຍຫຼາຍສຳລັບຄົນລາວເຮົາ ໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ. ເລືອດແປ້ງນີ້ແຫຼະໂຕອັນຕະລາຍ ເພາະວ່າມັນເປັນເລືອດດິບເນາະ ແຫຼ່ງລວມຂອງເຊື້ອພະຍາດເນາະ ໂດຍສະເພາະການກິນເຂົ້າໄປໃນຮ່າງກາຍ ກໍຄືພວກໃບໄມ້ໃນຕັບແບບນີ້ເນາະ ອັນຕະລາຍຫຼາຍ. ແລະ ກະພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍ ຄົນລາວເຮົານີ້ອັນດັບໜຶ່ງໃນອາຊຽນເນາະ ເລື່ອງຂອງການດື່ມເຫຼົ້າດື່ມເບຍ. ສະນັ້ນເນາະ ຢາກໃຫ້ທຸກຄົນຄຳນຶງເຖິງໂລກຕັບ ໂດຍສະເພາະພະຍາດຕັບແຂງ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ກິນງ່າຍເນາະ ຄ້າຍໆກັບນ້ຳໝາກໄມ້ທົ່ວໄປ ເຊິ່ງຂ້າພະເຈົ້າເອງກໍກິນຕະຫຼອດ ເວລາຈະໄປກວດຕັບແຕ່ລະເທື່ອ ກໍກິນໂຕນີ້ໃສ່ ຄ່າຕັບຈະບໍ່ຂຶ້ນຫຼາຍເນາະ. ແລະ ກະຂໍຝາກ ຕອນນີ້ເງິນກີບຍັງອ່ອນຄ່າຢູ່ເນາະ ສະນັ້ນຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ໃນປັດຈຸບັນເນາະ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມເນາະ ກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງ ຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.